ຄັນລາວມາຂໍຄືນ ບໍ່ກັບ. ບໍ່ກັບແລ້ວ. ໂດຍ. ເພິ່ນເປັນຈັກເທື່ອລະ? ຫຼາຍເທື່ອລະ. ເມື່ອຍອົດແລ້ວນະ ວ່າແລ້ວເຈົ້າກໍໄດ້. ເລື່ອງຕົບຕີບໍ່ເຄີຍຕີ. ເຈົ້າ ເຈົ້າ ແຕ່ວ່າເພິ່ນຫຼິ້ນ. ໂດຍ. ເພິ່ນຫຼິ້ນເພິ່ນກິນວ່າຊັ້ນຊະ. ໂດຍ. ລົງຢູ່ສະຫວັນ ລົງຢູ່ນຳປູ່ກະ ປູ່ກະເວົ້າວ່າຢ່າຫຼິ້ນສາວກະ ແຕ່ບໍ່ໄດ້ຍ້ອນນຳເຂົາ. ອ້າຍບໍ່ເຂົ້າໃຈແບບໃດ ປູ່ເພິ່ນວ່າແນວໃດ? ປູ່ບອກເນາະ ລູກໃພ້ນະວ່າ ຢ່າມັນຫຼິ້ນສາວ ແຕ່ຫຼິ້ນສາວນະບໍ່ໄດ້ນອນນຳເຂົາ. ເອົ້າ ພໍ່ປູ່ນະວ່າຢ່າແລ້ວ ຫຼິ້ນກະຢ່າມັນ. ໂດຍ. ເພາະວ່າມັນຍັງບໍ່ໄດ້ໄປນອນນຳເຂົາ. ໂດຍ. ຄອຍ ໄປພີ່ນ້ອງໄປ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີຢູ່ທາງເຂົ້າບ້ານສາວແຕວເດີພີ່ນ້ອງເດີ ສາວແຕວ ສາວຈອຍເນາະ. ເອົ້າ ບ່າວລີໄດ້ຮັບກ່ອງຈາກຝັ່ງໄທອີກຮອບໜຶ່ງ ທາງແມ່ເພິ່ນວ່າເອົາໄປໃຫ້ສາວແຕວແດ່ວ່າຊັ້ນ ເພິ່ນຝາກເຄື່ອງມາແຕ່ຝັ່ງໄທເນາະ. ດຽວໄປເບິ່ງນຳກັນ ຈັກແມ່ນເພິ່ນຝາກຫຍັງມາໃຫ້ລາວ ພີ່ນ້ອງເອີຍ. ເອົາເຄື່ອງມາໃຫ້ສາວແຕວກ່ອນເນາະ. ກໍເຫັນຄລິບທີມງານ ຄືວ່າມີນ້ອງສາວທາງສາວແຕວເພິ່ນມາຢູ່ນຳວ່າຊັ້ນ ຄືວ່າໜີລູກໜີຜົວມາ ຜົວຕິດແສະຕິດສາວບໍ່ ຫຼືຈັ່ງໃດນີ້ແຫຼະ ບ່າວລີກໍເຫັນຄ່າວໆໃນຄລິບເນາະ. ດຽວຊິໄປເຂົ້າໄປຢ້ຽມຢາມຖາມຂ່າວກ່ອນ ບໍ່ ຫຼືເພິ່ນເມືອແລ້ວບໍ່ ຫຼືວ່າຈັ່ງໃດ ກໍຖືໂອກາດເອົາເຄື່ອງຂອງເຂົ້າໄປໃຫ້ລາວເລີຍ ພີ່ນ້ອງເອີຍເນາະ. ດຽວຈັ່ງວ່າກັນ ເຂົ້າໄປຫາສາວແຕວກ່ອນ ຢູ່ເຮືອນຢູ່ບໍ່ ຫຼືວ່າຈັ່ງໃດ. ໄປໆ ເດີນທາງຄົນດຽວ ຊ່ວງບ່າຍບ່າວລີກໍໄດ້ ໂອ້ ຕາເວັນ ອາກາດຊິໜາວໆແດ່ ຕອນນີ້ກະ 29 ອົງສາ ໃນລົດກະ ແຕ່ກໍຖືວ່າລົມເຢັນຢູ່ເດ້ພີ່ນ້ອງເອີຍ. ໄປໆ ໄປ ຢູ່ບໍ່ ຈັ່ງໃດ? ລັອກປະຕູເພິ່ນກະ ຮຶບ ອັນນີ້ຄືເສົາທີ່ພໍ່ຊ່າງຍາວນະພີ່ນ້ອງເຮັດ ແລ້ວກໍປະຕູນີ້ ວ່າຊິໃຫ້ລາວເຮັດແຕ່ກ່ອນ ແລ້ວກໍງົບເຮົາເບິດ ແລ້ວກໍເລີຍໂຈະໄປເລີຍເນາະ. ຂໍເຂົ້າເຮືອນແດ່ເດີ. ແລ້ວກໍສະບາຍດີ. ເຮັດຫຍັງ ຖືຫຍັງຫັ້ນນະ? ຮະ? ກົບ. ກົບ. ເອີ ກົບ ເຂົ້າເຮືອນແຕ່ວານ. ເບິ່ງຫາ ມັນໂດດເຂົ້າເຮືອນແຕ່ວານ. ໂອ້ ຊິເອົາໄປກິນບັດນີ້. ໂດຍ. ຢາ ອາຢາ ມັນກໍຢາມັນ. ບໍ່ ຢາແລ້ວ ກິນແຕ່ກະເນາະ. ເອີ ໂອ້ຍ ໂອ້ຍ ພີ່ນ້ອງ ຢູ່ເຮືອນກັບໃຜ? ຍັງບໍ່ໄດ້ເມືອ. ເອີ ມື້ໃດເພິ່ນເມືອ? ລູກຊາຍເດ້? ຫຼັບແລ້ວ. ກຳລັງວ່າຊິໄປເອົາຂີ້ງົວ. ກຳລັງວ່າຊິໄປເອົາຂີ້. ໂອ້ຍເນາະ ໄດ້ກິນເຂົ້າເຊົ້າແລ້ວ. ເອົາມາໃສ່ຫຍັງຫັ້ນ? ໃສ່ນຳມານີ້ນີ້ແລ້ວ. ເອີ ພີ່ນ້ອງ ຂ້ອຍຖາມເຈົ້າແລ້ວບໍ່? ເຈົ້າກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງເກາະ? ແກງເຫັດນາງຟ້າ. ແກງເຫັດນາງຟ້າ. ອ້າຍກິນເຂົ້າແລ້ວ ມາແຕ່ສີເຂົ້າ. ສີເຂົ້າຢູ່ໃສ? ສີເຂົ້າຢູ່ນອກພຸ້ນແຫຼະ. ໄປແນວໃດ? ໄປນຳລົດປ້າບຸນ ມາແລ້ວກໍຍູ້ເອົາ. ບ່າວບຸນ. ປ້າ ປ້າບຸນ. ໂດຍ. ໂອເຄ ປ້າເພິ່ນມາ ຂາກັບມາແລ້ວຍູ້ມາ. ໂດຍ. ເພິ່ນບໍ່ມາສົ່ງ? ເພິ່ນພາວຽກ. ອໍ ເພິ່ນຊິໄປພຸ້ນເລີຍບໍ່? ລົງສະຫວັນ. ເອີ ໂອເຄ ໂອເຄ. ໃສນ້ອງສາວເຈົ້າ? ນອນລະ. ບໍ່ວ່າດອກ ເຫັນວ່າກັນ. ເອີ ໄປຫ້ອງມາດູ. ນອນເວັນ ຜູ້ສາວນອນເວັນບໍ່? ເປັນຜູ້ສາວບໍ່ ຫຼືວ່າຈັ່ງໃດ? ແມ່ຮ້າງ. ເປັນແມ່ຮ້າງ. ໂດຍ. ເອົາແລ້ວ ເອີ ຄືມາເປັນແມ່ຮ້າງນຳກັນ. ໂດຍ. ເອີ ແລ້ວມັນຈັ່ງບໍ່ງຽບບໍ່ເຫງົາ. ເອີ ແມ່ຮ້າງມະຫາສະເໜ່ມາຊົນກັນລະບັດນີ້. ເອີ ພີ່ນ້ອງ ປຸກບໍ່? ຮະ? ເອີ ໄປເອົາກັນ. ເອີ ກໍໄປປຸກມາແດ່ ເຫັນວ່າກໍໄດ້ເນາະ. ຊິນອນຫຍັງພິລຶກພິລືແທ້. ເຈົ້າມານີ້ກ່ອນ. ມັນຍົກເອົາເຄື່ອງນຳລົດກ່ອນ. ເຄື່ອງຈັກມີຫຍັງແດ່ຢູ່ໃນ ໃຫ້ເພິ່ນແຕ່ງໜ້າທາປາກກ່ອນກໍໄດ້. ລາວຢູ່ໃສ? ໃສ່ຕົວນີ້. ຕື່ນບໍ່? ຕື່ນແລ້ວ. ຫາໄມ້ໃສ່ກ່ອນ. ໂອ້ ເກີບກໍໄດ້ ເກີບປ້າບຸນເອົາໃຫ້. ຮະ? ພຸ້ນ ເກີບຜູ້ສາວ. ດຽວກ່ອນ. ໂອ້ ນ້ອຍໂພດອັນນີ້ເນາະ. ໂດຍ. ຂໍກ່ອນ ເອົາໂລດ ຂໍກ່ອນວະ. ຢູ່ໃນມີຢູ່. ໝາກຖົ່ວ ເກີບເຈົ້າບໍ່? ໂດຍ ປ້າບຸນເອົາໃຫ້. ບໍ່ເປັນຫຍັງດອກ. ດຽວກ່ອນ ມັນມີສອງກ່ອງ ແມ່ເພິ່ນວ່າຝາກມາໃຫ້ເຈົ້າ ແຕ່ກໍບໍ່ໄດ້ໃຫ້ເບິດດອກ ມັນຢູ່ໃນ ຈັກຊິແມ່ນກ່ອງໃດ. ປາໝຶກບໍ່? ແໝ ບໍ່ຮູ້ແຫຼະຕອນນີ້. ຢ່າມາຄຽບໝູແຊບ. ຍົກມາກ່ອນ ຍົກມາກ່ອນ. ເປີດທ້າຍກໍໄດ້. ເອີ ເປີດໄດ້ ເປີດທ້າຍກໍໄດ້. ໂອເຄ. ສະບາຍດີ ສະບາຍດີ. ເອົາຕົວໃດ? ເອົາຕົວນີ້ກ່ອນກໍໄດ້. ເອົາຕົວນີ້ກ່ອນ. ຍົກມາກ່ອນ. ໜ້າຄືພໍ່ຕູ້ເນາະ. ໂດຍ. ແມ່ນບໍ່? ຄືພໍ່ຕູ້. ໄປ ໄປໃນນຳກັນ. ໄປ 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 ດຽວຂ້ອຍຊິໄປຄຸຍນຳບັດລະ. ຕື່ນນອນບໍ່? ຫາກໍຕື່ນນອນບໍ່? ຫາກໍຕື່ນ. ອ້າວ ສາວນອນເວັນບັດນີ້ເຮີ້ຍ. ບໍ່ສະບາຍບໍ່? ສຽງຄືແປກໆ. ເຈົ້າຢູ່ແຈພຸ້ນກໍໄດ້. ໂອເຄ. ຊິມີດ ລຳມີດໃຫ້. ເອົາມີດມາດູ. ໂອ້ຍ ໃຈເຢັນ ໃຈເຢັນ. ທີ່ແລ້ວເຫັນຄົນຫຼໍ່ມັນເປັນແນວນີ້. ເອີ ເອົາໄປຊັ້ນແຫຼະ ຂ້ອຍກໍໄດ້ ບໍ່ໄດ້ຫົວ. ຈັກຊິແມ່ນຫຼືບໍ່ໄດ້ ແຕ່ແກະເບິ່ງກ່ອນ ຄັນບໍ່ແມ່ນແຫຼະ ຈັ່ງໄປຍົກມາອີກກ່ອງໜຶ່ງ ບໍ່ໝັ້ນໃຈຄືກັນ. ໂດຍ ຄັນຂ້ອຍເດົາບໍ່ຜິດນີ້ ຄືຊິແມ່ນປັກໄຟ. ປັກໄຟ. ໂດຍ. ເອົາ ເຈົ້າຄືຮູ້? ຂ້ອຍເຫັນ ຂ້ອຍກໍຍັງບໍ່ຈັກອີ່ຫຼີ ຍັງບໍ່ໄດ້ຖາມແມ່ເພິ່ນ. ຂ້ອຍເຫັນແມ່ເພິ່ນສົ່ງຮູບມາວ່າ ຄັນຢາກໃຫ້ມີປັກໄຟສາກໂທລະສັບ. ເອີ ແມ່ເພິ່ນສົ່ງມາຫາເຈົ້າຢູ່. ໂດຍ. ເອົາ ແກະໂລດແລ້ວຊະ ເອົາ ແກະເບິ່ງ. ເອີ ແຫກກາງເດີ ແຫກກາງດີກວ່າ. ໂອເຄ ໄປຮັບມາກິນນີ້ສົດໆຮ້ອນໆ. ໂອ້ໂຫ ມີດກະບໍ່ເຂົ້າ. ນີ້ມັນບໍ່ເຂົ້າ. ຄັນວ່າບໍ່ແມ່ນກະຈັ່ງໄປເບິ່ງອີກກ່ອງໜຶ່ງ. ໂອເຄ. ເບິ່ງກ່ອນເດີ ແມ່ນຢູ່ບໍ່? ຕົວນີ້ບໍ່ແມ່ນແນ່ໆ. ຕົວນີ້ຜ້າຫົ່ມ. ໂອ້ ມີຫຼາຍຊື່ ໃສ່ຊື່ເຈົ້າອ່ານເບິ່ງດູ. ບໍ່ມີຊື່. ມີບໍ່ຊື່ຕົວນັ້ນ? ຕົວນີ້ບໍ່ມີ. ໂອ້ ບໍ່ແມ່ນ. ກະດຸມນີ້. ຮະ? ໃສ່ຊື່. ນີ້ເດ້. ສາວແຕ໋ວ. ແມ່ນຫຍັງອັນນີ້? ແມ່ນຄວາມເຈົ້າອີ່ຫຼີໄປຈັກປັກໄຟບໍ່? ແມ່ນບໍ່? ເອົາ ຈະແກະເບິ່ງ ຄັນວ່າແມ່ນກະ ແມ່ນບໍ່? ອີຫຍັງອັນນີ້? ຮະ? ແມ່ນອີ່ຫຼີ. ເອີ ໂອ້ຍ ປັກໄຟ. ໂອ້ ສະແດງວ່າແມ່ເພິ່ນສົ່ງມາບອກແລ້ວ ແມ່ນບໍ່? ທາງແມ່ສົ່ງໃຫ້ເບິ່ງຫັ້ນ ປັກສຽວຍາວໆ ບໍ່ໄດ້ມົນຈັ່ງຊີ້. ຄົນລະອັນຊະ ຄົນລະຄົນແລ້ວຊະ. ອັນນີ້ບໍ່ແມ່ນບໍ່? ຕົວນີ້ເຮືອນ ຄືວ່າບໍ່ແມ່ນເນາະ. ຟ້າ ສາຍຟ້າໄປລະ. ມີເທົ່ານີ້ບໍ່? ຢ້ານມັນເບິດອີກອັນນະ. ງາມນະ ຕົວໜັງສືງາມ. ຮະ? ວ່າຕົວໜັງສືງາມ. ໂອ້ ພາສາໄທ. ຄືຊິມີແຕ່ສ່ຳນັ້ນຕິ. ໂອເຄ ແກະຊິມເບິ່ງດູຕົວນັ້ນ. ມະຂາມປຽກ. ບໍ່ແມ່ນມະຂາມປຽກ. ໂອ້ ເວົ້າໄປ. ກ້ວຍເຊື່ອມບໍ່? ກ້ວຍເຊື່ອມ. ບໍ່ແມ່ນ. ອັນນີ້ໝູຍໍ. ຄືຊິເບິດສ່ຳນີ້. ໂດຍ ບໍ່ຊິມເບິ່ງບໍ່? ບໍ່ຊິມເບິ່ງແດ່ບໍ່? ແຫມ ຢ້ານຂ້ອຍກິນນຳບໍ່? ຈີບໄດ້ ວ່າດອກເຈົ້າກະ ຈີບໄດ້ ງັບໆໄປກ່ອນ ເອົາຂອງໃຫ້ກ່ອນ ດຽວຈັ່ງຊິຖາມທາງນ້ອງສາວເພິ່ນ ເປັນໄປເປັນມາແນວໃດ. ເກັບໄວ້ ເດ້ ໃຫ້ລາວຊິມເບິ່ງນີ້ ເກັບໄວ້ກ່ອນຊິ ລາວຫາກະມາ ລາວຍັງບໍ່ເຄີຍເຫັນຈັກເທື່ອ ກໍບໍ່ກ້າແລ້ວ ຂ້ອຍບໍ່ແມ່ນເຈົ້າຂອງແລ້ວ ບາດນີ້ເອົາໃຫ້ເຈົ້າເລີຍ ແລ້ວແຕ່ເຈົ້າເດ້ຕອນນີ້ ເຈົ້າຊິແກະຕົວໃດກ່ອນກະ ຂ້ອຍບໍ່ຊິມ ຂ້ອຍຫາກະກິນເຂົ້າອີ່ມ. ມີດກະ ເອີ ເພິ່ນຊື້ປັກໄຟມາໃຫ້ເນາະ. ໂດຍ. ເຈົ້າບໍ່ມີປັກໄຟບໍ່? ກະມີແຕ່ໂຕບໍລິຊື້ຫັ້ນ. ໂອ້ ແຕ່ຂ້ອຍຊື້ມາແຕ່ກີ້ພຸ້ນ. ໂດຍ. ປັກໄຟກະງາມອີ່ຫຼີນີ້. ງາມ. ມີດບໍ່ເຂົ້າ. ແມ່ນບໍ່? ຈະກະເບິ່ງມີດກ່ອນແດ່. ບໍ່ຢາກແກະນະ. ບໍ່ໄດ້ຊື້ມີດນີ້ ບໍ່ແມ່ນບໍລິບໍ່? ແມ່ນບໍ່? ຈັງຫວະ ມັນເຫິງນະ ລືມແລ້ວ ຂ້ອຍກໍຢາກລືມນະ. ກໍບໍ່ຈື່. ໂອ້ ງາມ ພີ່ນ້ອງ ມີ USB Type C ມີເບິດເລີຍ. ງາມເນາະ. ເອີ. ມາແທກເບິ່ງຂອງບໍລິຊື້. ໂອ້ຍ ຢ່າເວົ້າຢ່າງນັ້ນກວ່າເນາະ ຂອງມັນເກົ່າແລ້ວ. ກໍງາມຢູ່ເດ້ ທົນຢູ່. ຂອງມັນເກົ່າແລ້ວຂອງເຮົາ. ກໍທົນຢູ່. ຄັກເດ້ນີ້ພີ່ນ້ອງເອີຍ ຊື້ໄວ້ໃຊ້ ມັນອັນນີ້ດີເນາະ ຄືຊິມາດຕະຖານດີ. ຂອງໄທ. ແຕ່ຮູປາກເຮົານັ້ນແຫຼະ ມັນບໍ່ມີສາມຮູ. ຫັກອອກ. ຈະເປັນເຫັດ ມືຫັກອອກແລ້ວ ມັນບໍ່ ແຕ່ເກົ່າມັນກໍຄືມີຢູ່. ບໍ່ມີນະ. ເອີ ຕ້ອງຫັກຕົວນີ້ອອກນີ້. ລອງເບິ່ງ ເຈົ້າແຂງແຮງແດ່. ບໍ່ວ່າ ຂ້ອຍກໍບໍ່ກ້າແລ້ວ ຢ້ານມັນມີອັນນັ້ນນີ້. ບໍ່ ຄວາມໝາຍວ່າມັນຫັກອອກໄດ້ ບໍ່ໄດ້ຍາກນະນີ້ນະ. ງ່າຍໄຕ່ໂລດ. ບໍ່ກ້າເຮັດ. ບໍ່ກ້າກໍເອົາໄວ້ ເສຍຫາຍຂອງເຈົ້າ. ບໍ່ກ້າກໍບໍ່ໃຊ້ ເກັບໄວ້. ໃຊ້ຢູ່. ເອີ ໂອ້ຍເນາະ. ໄປຊັບ. ເອີ ຢ່າລະ. ໂອເຄ ແມ່ໃຈດີຈາກຝັ່ງໄທເດີ ສາວແຕວເດີ ກັບຜູ້ເກົ່າທີ່ເພິ່ນເອົາໂຄມມາຫຍັງມາໃຫ້ຕອນນັ້ນແຫຼະ. ຝາກນົບມືຂອບມຸກຂອບໃຈເພິ່ນນີ້. ໂດຍ. ຂໍຂອບບຸນຂອບຄຸນແມ່ຫຼາຍໆເດີ. ຂໍໃຫ້ຄອບຄົວຂອງແມ່ ແລະ ແມ່ຢູ່ດີມີແຮງ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ປາດຖະໜາສິ່ງໃດຂໍສົມຄວາມມາດປາດຖະໜາເດີ. ຂໍໃຫ້ເຮັງໆ ປັງໆ ລ່ຳລວຍຕະຫຼອດປີຕະຫຼອດໄປເດີ. ຮັກສາສຸຂະພາບນຳເດີແມ່ເດີ. ສາທຸ. ເຈົ້າ. ຂອບໃຈບໍລິຫຼາຍໆເດີ. ເຈົ້າ ເຈົ້າ ຂອບໃຈຫຼາຍໆ. ຢູ່ດີມີແຮງ. ມີໝູ່ແລ້ວບັດນີ້ເນາະ. ໂດຍ. ຈັກມື້ແລ້ວມາ? ສາມ. ສາມມື້ນີ້ບໍ່? ຍັບຕົ້ນ. ຮະ? ກໍບໍ່ກິນດອກ ຍັບມາ ຍັບມາ. ໄປເອົາໄມ້ໃຫ້ລາວເດີ. ເອົາມາ. ມາໄປເບິ່ງກ້ອງ. ແມ່ນຫຍັງເກາະ? ຢອກໆ. ອາລົມດີແທ້. ຢອກ. ເພາະຢ້ານກ້ອງບໍ່ທົ່ວບໍ່ເຖິງ. ເອີ ພາບບໍ່ງາມປານໃດວະ. ງາມບໍ່? ງາມກໍຢ່າແລ້ວ. ດຳຊິແລກໍຢ່າ ມັນຄົນເຮົາຢູ່ທີ່ໃຈ. ອ້າວ ຂ້ອຍວ່າກ້ອງຂ້ອຍພີ້ນີ້ກໍໄດ້ເນາະ ໄປທຸກທີ່ເລີຍ ເຈົ້າກໍໄດ້. ເອີ ໂອເຄ ແດດໄດ້ເຊົ້າ ຍັບໄປຮົ່ມພີ້ກໍໄດ້ນີ້. ຍັບມາ ຍັບມາ ຍັບບ່ອນນີ້ນະ ພາສາລາວເທິງນະ. ຍັບບ່ອນນີ້ນະ ພາສາລາວເທິງຫັ້ນນະ. ປາກບໍ່ ຫຼືຍັບ? ຍັບເນາະ. ໂອ້ຍເນາະ. ຍັບຢູ່ແລ້ວ. ໂອເຄ ຕຽມພ້ອມມາ. ໂອເຄ ແປັບໜຶ່ງ ແອັກຊັນບໍ່? ໂອເຄ ແຕ່ນີ້ເວົ້ານີ້ເຈົ້ານີ້ເນາະ. ຂ້ອຍບໍ່ຄຽດ ມື້ນີ້ຂ້ອຍ ອາລົມດີມື້ນີ້. ມື້ນີ້ຂ້ອຍໄດ້ຂ່າວດີ. ມີຂ່າວດີ? ໂດຍ. ຂ່າວດີຫຍັງນະ? ແມ່ຝາກເງິນມາໃຫ້ 200,000 ແລ້ວກະແມ່ເພິ່ນຝາກມາອຸດໜູນຊື້ຖ່ານໃຫ້. ໂອ້. ດີແລ້ວ ພູມໃຈລະມັນ. ໄດ້ໄຟແລ້ວເນາະ ໄດ້ສຽບແລ້ວ. ຍັງ. ມີແນວສຽບແລ້ວ. ບໍ່ ມີແຮງແລ້ວຕິ? ບໍ່ໄດ້ສຽບແລ້ວ ຍັງບໍ່ທັນໄດ້ສຽບເບິ່ງ ຈັກໜ້ອຍພຸ້ນນະ. ໂອ້ຍ ເມື່ອຍເດ້. ເອົາ ເລີ່ມ ແອັກຊັນ. ເອົາເລີຍ. ເຈົ້າ ຮ້ອງເພງບໍ່? ບໍ່ ເຈົ້າຊື່ຫຍັງ? ຊື່ຫຍັງ? ລະມຸດ. ລະມຸດ? ໂດຍ. ໂອ້ ລະມຸດສຸກ ລະມຸດດິບ? ຈັກປີແລ້ວ? 16. 16 ປີໜຶ່ງ. ໂດຍ. ໂອ້ ຍັງນ້ອຍອີ່ຫຼີ. ມີລູກແລ້ວ? ຍັງບໍ່ທັນມີລູກຊ້ຳ. ໂອ້ ອັນລະມຸດ ແລ້ວກະນ້ອງສຸດໃຈບໍ່? ຜູ້ນັ້ນມາຜູ້ໜຶ່ງຫະ. ໂດຍ. ນ້ອງເຈົ້າ ນ້ອງສາວເຈົ້ານີ້ເນາະ. ໂດຍ. ໂອເຄ ນ້ອງສຸດໃຈ ຫຼືວ່ານ້ອງອັນນັ້ນບໍ່? ນ້ອງລຳຄານ ລຳຄານນະບໍ່? ໂດຍ. ໄດ້ຍິນເຂົາເຈົ້າວ່າ ໂອເຄ ອັນ ເຈົ້າມາຫຍັງນີ້? ມານີ້ ອ້າຍຖາມງ່າຍໆຊີ້ໂລດແຫຼະ ເຈົ້າມາຫຍັງ? ມາເຮືອນເອື້ອຍ? ມາຢູ່ນຳເອື້ອຍ. ມາຢູ່ນຳເອື້ອຍ. ໂດຍ. ເປັນຫຍັງຄືມາຢູ່ນຳລາວ? ວ່າຊິເມືອຢູ່ນຳນ້ອງກະ ໂດຍ. ທາງພຸ້ນກໍເຂົາຢາກກິນງົວ. ເອົ້າ ແຕ່ກີ້ເຈົ້າຢູ່ໃສ? ຢູ່ບ້ານດົງກຶມ. ບ້ານດົງກຶມ. ໂດຍ. ກ່ອນຊິມາຫາສາວແຕວນີ້ ເຈົ້າຢູ່ໃສມາກ່ອນ? ຢູ່ບ້ານດົງກຶມ. ຢູ່ບ້ານດົງກຶມ. ໂດຍ. ໄປກ່ອນ ເຈົ້າໄປກ່ອນ. ໂອເຄ ແລະ ມັນເກີດຫຍັງຂຶ້ນ ເຈົ້າຈັ່ງໄດ້ມາຢູ່ນຳເອື້ອຍຫັ້ນນະລະ? ມັນເປັນຫຍັງ? ມັນເປັນແນວໃດ ຈັ່ງຢາກມາ? ມັນບໍ່ມີໝ່ອງຢູ່ໝ່ອງເຊົາບໍ່ ຫຼືວ່າແບບໃດ? ແມ່ນວ່າຜົວບໍ່? ຜົວເຈົ້າຫັ້ນປະກັນລະບໍ່ດຽວນີ້ຫັ້ນ? ປະແລ້ວ. ປະແລ້ວ. ໂດຍ. ເພິ່ນຕິດຜູ້ແສດຜູ້ສາວນຳແດ່ບໍ່ ໄດ້ຍິນວ່າ? ໂດຍ. ເອົ້າ ຊ່າງວ່າແທ້. ຢູ່ນຳກັນຈັກປີຫັ້ນຜົວ? 2 ປີ ປີນີ້. ຢູ່ນຳກັນ 2 ປີ. ໂດຍ. ແຕ່ງງານແຫຼະ? ຜູກແຂນຢູ່ນຳກັນຊື່ໆ. ອໍ. ເຮັດຮີດນ້ອຍ. ໂດຍ ໂດຍ ໂດຍ. ເຮັດຮີດນ້ອຍຢູ່ນຳກັນຊື່ໆນີ້. ໂດຍ. ແລ້ວບັດນີ້ແຫຼະ ເຈົ້າຮູ້ໄດ້ໃດວ່າເພິ່ນຕິດຜູ້ສາວ? ລາວມາແຕ່ເຮັດວຽກຢູ່ສະຫວັນແຫຼະ ເບິ່ງໂທລະສັບລາວ. ໂດຍ. ເວລາລາວນອນຫຼັບ. ໂອ້ ເຈົ້າກໍຊິແອບເບິ່ງໂທລະສັບເພິ່ນ. ໂດຍ. ແລ້ວເຈົ້າເຫັນຫຍັງເຈົ້າເບິ່ງຫະ? ເຫັນລາວຝາກເງິນໃຫ້ຜູ້ສາວ. ເທົ່າໃດເພິ່ນຝາກໄວ້? 2 ລ້ານ. 2 ລ້ານ. ໂອ້ ເພິ່ນໂອນເງິນໃຫ້ຜູ້ສາວເພິ່ນ. ໂດຍ. ເຈົ້າຮູ້ໄດ້ໃດວ່າເປັນຜູ້ສາວເພິ່ນບາດນີ້? ຮູ້. ເປັນຮູບຜູ້ຍິງ. ໂດຍ. ແລ້ວກະເພິ່ນເວົ້າກັນຄຸຍກັນຢູ່ໃນຫັ້ນ. ໂດຍ. ເຈົ້າກໍເຫັນບາດນີ້. ແອບ ລາວບໍ່ເຄີຍໄດ້ຫຼິ້ນທາງເຟສ. ລາວບໍ່ເຄີຍຫຍັງເກາະ? ອ້າຍບໍ່ເຂົ້າໃຈ. ລາວບໍ່ເຄີຍຫຼິ້ນແອັບ ຫຼິ້ນແຕ່ເຟສ. ຫຼິ້ນແຕ່ເຟສ. ໂດຍ. ໂອເຄ ໂອເຄ. ແລ້ວເຈົ້າເຫັນເພິ່ນວ່າເຈົ້າເຂົ້າໄປຟັງເພິ່ນຄຸຍກັນບໍ່? ໂດຍ. ເພິ່ນອັດຂໍ້ຄວາມສຽງຫາກັນ. ໂດຍ. ເພິ່ນໂອນເງິນໃຫ້. ໂດຍ. ເຫັນຈັກເທື່ອຫາເຈົ້າເຫັນ? ຫຼາຍເທື່ອແລ້ວ ແຕ່ນ້ອງກໍຍັງອົດຢູ່. ເຫັນເພິ່ນເຮັດແບບນີ້ຫຼາຍເທື່ອ. ໂດຍ. ແລ້ວກໍເຄີຍບອກເພິ່ນບໍ່? ເຄີຍບອກ ແຕ່ເພິ່ນກໍວ່າ ຢ່າ ຂ້ອຍຊິຫຼິ້ນກໍເລື່ອງຂອງຂ້ອຍ. ບໍ່ຟັງ. ໂດຍ. ລາວກໍຢາກປະ ແຕ່ລາວບໍ່ມີເງິນເສຍໃຫ້. ເອົ້າ ພີ່ນ້ອງເອີຍ ຊາດແຫຼະອັນນີ້ເນາະ. ລາວຫັ້ນມາຢູ່ບ້ານເຈົ້າບໍ່ ຫຼືເຈົ້າໄປຢູ່ບ້ານລາວແຕ່ກີ້? ຢູ່ບ້ານລາວ. ເຈົ້າໄປຢູ່ນຳຜົວ? ໂດຍ. ແລ້ວບັດນີ້ນະ ເຈົ້າເຫັນຫັ້ນ ເຈົ້າເຫັນແລ້ວເຈົ້າອົດບໍ່ໄດ້. ໂດຍ. ລາວໄປບໍ່ ຫຼືເຈົ້າຕັ້ງມາ? ລາວໄລ່ມາບໍ່ ຫຼືເຈົ້າມາເອງ? ຂ້ອຍມາເອງ. ເຈົ້າມາເອງເຈົ້າ. ໂດຍ. ແລ້ວເພິ່ນໄດ້ເສຍຫຍັງ ເສຍຫຍັງໃຫ້ເຈົ້າບໍ່? ບໍ່. ເພາະວ່າເຈົ້າເປັນຄົນມາເນາະ. ໂດຍ. ເບິ່ງຊົງນີ້ ເວົ້າງ່າຍໆ ກໍເມຍເປັນຄົນໜີມານະ ພີ່ນ້ອງເອີຍ. ແລ້ວກໍບໍ່ໄດ້ ເອີຍ ເນາະ. ອາຍຸເທົ່າໃດຜົວເຈົ້າ? 23 ປີ. ໂອ້ ຫຼາຍກວ່າເຈົ້າເນາະ. ໂດຍ. ເຈົ້າກໍ 16 ປີໜຶ່ງ. ເຈົ້າເອົາຜົວ ສະແດງວ່າເຈົ້າເອົາຜົວໄດ້ຈັກປີ? 15. ບໍ່ ເຈົ້າວ່າເຈົ້າເອົາສອງ ຕອນນີ້ເຈົ້າ 16 ບໍ່? ໂດຍ. ເຈົ້າ 16 ປີ ເຈົ້າວ່າຢູ່ນຳກັນ 2 ປີ ເຈົ້າກໍຕ້ອງເອົາຜົວ 14 ປີ ອ້າຍວ່າ. ປາດໂທ້ ເອົາຜົວແຕ່ນ້ອຍອີ່ຫຼີ. ກະຕັດສິນໃຈໄດ້ລະບໍ່ ຢ່າກັນຄັກແນ່ບໍ່? ໂດຍ ເລີກ ຄິດວ່າເລີກຄັກແນ່. ເລີກກັນແລ້ວ. ໂດຍ ໂດຍ. ອ້າຍຖາມຂ່າວຊື່ໆເດີ ບໍ່ແມ່ນວ່າຫຍັງເດີ. ໂດຍ. ໂອເຄ ໄປພີ່ນ້ອງ ມັນເລີ່ມແດດມາ ແດດມາແລ້ວນີ້ກະຫາໝ່ອງນັ່ງກ່ອນ. ຜູ້ພີ້ກະແດດ. ເຈົ້າຖືເກີບມາ ມານັ່ງ ຄືເຫັນອາຈານເພິ່ນຄຸຍຢູ່ພີ້ບໍ່ມື້ນະ ຢູ່ກະຕູບພີ້. ໄປໆ ກີ້ນີ້ກະບັກຫຳເພິ່ນແກ້ເປີຍ ພີ່ນ້ອງ ຢູ່ບໍ່ໄດ້. ໄປນັ່ງຢູ່ກະຕູບສາວແຕວກໍໄດ້ຈັກໜ່ອຍປະ ກຳລັງຖາມລາວ ບໍລິຄັດໜ້ອຍໜຶ່ງພີ່ນ້ອງເອີຍ. ສະອອນແຕ່ຜັກຫຍ້າລາວນີ້ແຫຼະສາວແຕວ ຄັກອີ່ຫຼີ. ມານັ່ງຢູ່ນີ້ແຫຼະ. ໂອເຄ ໂອ້ ແປນໄວ້ລະບາດນີ້ ໄຄຢູ່. ໂອເຄ ມານັ່ງລີ້ໆຢູ່ຮົ່ມໜ້ອຍໜຶ່ງກ່ອນພີ່ນ້ອງເອີຍ. ອັນນ່າ ເອົາໝ່ອງນັ່ງກ່ອນ. ມີຕັງ. ຮະ? ໂອ້ ເອົາຕັງໃຫ້ ເອົາ ຂອບໃຈ ຂອບໃຈ. ຮັກໄດ໋ນ້ອງເອີຍ ອ້າຍນັ່ງອັນນີ້ນະ ບໍ່ໄດ້ ຮັກອັນໜຶ່ງແຫຼະ. ໂອເຄ ດຽວຖາມໄຖ່ນ້ອງເພິ່ນຈັກຄ່າວໆ. ກໍມາຖາມຂ່າວຖາມຄາວຊື່ໆເດີອ້າຍ. ໂດຍ. ຮູ້ຈັກອ້າຍຢູ່ບໍ່? ບໍ່ຈັກຊ້ຳ. ໂອເຄ ບໍ່ເປັນຫຍັງ ອ້າຍຊື່ບ່າວລີເດີ. ອ້າຍຊື່ບ່າວລີ. ເຫັນຢູ່ ຄັນຄລິບບ່າວລີ ຕິດຕາມຢູ່. ມັນມາເຫັນຕົວຈິງ ເຫັນບໍ່ຈັກບໍ່? ໂດຍ. ບ່າວຕຽງຮູ້ຈັກບໍ່? ບ່າວຕຽງ. ຮູ້. ໂອເຄ ໂອເຄ ແຕ່ຊຸມຂ້ອຍນີ້ແຫຼະເຮັດເຮືອນໃຫ້ເອື້ອຍເຈົ້າກໍໄດ້ ເຮັດເຮືອນໃຫ້ສາວແຕວນີ້. ຢ່າແລ້ວ ບັດນີ້ແຫຼະ ອັນຜົວເຈົ້າຫັ້ນເພິ່ນກໍໄປຢູ່ນຳຜູ້ສາວ ເພິ່ນໄປຢູ່ນຳກັນແລ້ວບໍ່ ຫຼືວ່າຈັ່ງໃດ? ຍັງ. ຍັງຢູ່. ໂດຍ. ເຈົ້າຄຸຍກັນຢູ່ບໍ່ຄູ່ມື້ນີ້ ຫຼືວ່າຢ່າແລ້ວ? ຢ່າແລ້ວ. ຄັນລາວມາຂໍຄືນ? ບໍ່ກັບ. ບໍ່ກັບແລ້ວ. ໂດຍ. ເພິ່ນເປັນຈັກເທື່ອລະ? ຫຼາຍເທື່ອ. ເມື່ອຍອົດແລ້ວນະ ວ່າແລ້ວເຈົ້າກໍໄດ້. ໂດຍ. ຄ້າຍໆກັບເອື້ອຍເຈົ້າເລີຍເນາະ. ໂອ້ ສາວແຕວກັນນີ້ແຫຼະ ເລົ່າໃຫ້ຟັງຕອນນັ້ນກະ ເລື່ອງຕົບຕີບໍ່ເຄີຍຕີ. ເຈົ້າ ເຈົ້າ ແຕ່ວ່າເພິ່ນຫຼິ້ນ. ໂດຍ. ເພິ່ນຫຼິ້ນເພິ່ນກິນວ່າຊັ້ນຊະ. ໂດຍ. ລົງຢູ່ສະຫວັນ ລົງຢູ່ນ້ຳປູກະ ປູກະເວົ້າວ່າຢ່າ ຫຼິ້ນສາວກະ ແຕ່ບໍ່ໄດ້ຍ້ອນນຳເຂົາ. ອ້າຍບໍ່ເຂົ້າໃຈແບບໃດກໍ ປູເພິ່ນວ່າແນວໃດ? ປູບອກເນາະ ລູກໃພ້ນະວ່າ ຢ່າມັນຫຼິ້ນສາວ ແຕ່ຫຼິ້ນສາວນະບໍ່ໄດ້ນອນນຳເຂົາ. ເອົ້າ ພໍ່ປູນະວ່າຢ່າແລ້ວ ຫຼິ້ນກໍຢ່າມັນ. ໂດຍ. ເພາະວ່າມັນບໍ່ໄດ້ ຍັງບໍ່ໄດ້ໄປນອນນຳເຂົາ. ໂດຍ. ຄ່ອຍ ບໍ່ຈັກແນວຊິວ່າ ເວົ້າງ່າຍໆ ເພິ່ນກໍບໍ່ໄດ້ເຂົ້າຂ້າງເຈົ້າ ເພິ່ນກໍ ໂດຍ ເຂົ້າຂ້າງລູກຊາຍເພິ່ນພຸ້ນ. ໂດຍ. ປູກໍໄດ້ ເອີຍເນາະ. ກໍຢ່າແຫຼະ. ກະຄິດວ່າຊິຢູ່ນີ້ຈັກມື້ຈັກວັນເຈົ້າວ່າ ກ້າວປາກຕົວເອງວ່າ? ຫຼາຍວັນຢູ່. ຫຼາຍວັນຢູ່. ໂດຍ. ຫຼືວ່າຢູ່ໄປເລື້ອຍໆກ່ອນບໍ່? ໂດຍ. ຢູ່ໄປເລື້ອຍໆກ່ອນ ຈົນກວ່າຊິມີຫຼັກມີແຫຼ່ງເນາະ ຈົນກວ່າຊິມີ ໂດຍ ໝ່ອງໄປວ່າຊັ້ນຊະ. ຄັນມີງານເຮັດກໍວ່າຊິໄປເຮັດ. ງານຫຍັງເຈົ້າຈັ່ງເຮັດໄດ້? ງານບ້ານ. ຢູ່ໃສກໍໄປບໍ່? ໂດຍ. ຢູ່ສະຫວັນ ຢູ່ໃສ ຢູ່ໃສກໍໄປ. ໂດຍ. ໂອ້ຍ ລຳບາກເນາະ. ມີເງິນຈັກກີບຈັກບາດຕິດໂຕມາຕອນນີ້? ມີຢູ່ 200,000. ມີຢູ່ 200,000. ເຈົ້າມາຫາເອື້ອຍນີ້ມາແນວໃດ? ເຈົ້າຂີ່ລົດມາ ໃຜມາສົ່ງເຈົ້າ? ຈ້າງລົດໂດຍສານມາ. ແລ້ວຍ່າງເຂົ້າມາບໍ່? ໂດຍ. ຈັກໂມງຈະມາຕອນນັ້ນ ກາງເວັນຫຼືກາງຄືນ? ຕອນເຊົ້າ. ຕອນເຊົ້າ. ໂດຍ. ມາແຕ່ບ້ານຜົວພຸ້ນເລີຍ? ໂດຍ. ຜົວຫັ້ນເພິ່ນໄປ ເຮັດວຽກຢູ່ສະຫວັນ. ຢູ່ສະຫວັນ ແຕ່ເຈົ້ານັ້ນຢູ່ບ້ານ? ໂດຍ. ເພິ່ນເຮັດຫຍັງຢູ່ສະຫວັນ? ເຮັດງານກໍ່ສ້າງ. ໂອ້ ເຫິງບໍ່ເພິ່ນໄປຢູ່ພຸ້ນ? ເຫິງແລ້ວ ແລ້ວກ່ຽວເຂົ້າ. ກໍບາດ ພີ່ນ້ອງເອີຍເນາະ. ເຈົ້າໄຫ້ບໍ່? ຮູ້ວ່າຜົວຕິດຫຼິ້ນຜູ້ສາວ? ບໍ່ໄຫ້. ໂດຍ. ແຕ່ວ່າກໍຢາກຮ້າຍ. ແຕ່ຢາກຮ້າຍ ຢາກໄຫ້ຢູ່ ແຕ່ໄຫ້ໃນໃຈ. ໄຫ້ໃນໃຈ. ໂດຍ. ມັນເຫຼືອໃຈເລີຍເນາະ ມັນ ໂດຍ ທໍລະມານຫົວໃຈເນາະ. ໂດຍ. ຄົນຢູ່ນຳກັນແລ້ວພັດໄປຫຼິ້ນໄປກິນບາດນີ້. ຜູ້ສາວຢູ່ໃສບ້ານ ເຈົ້າຈັກບໍ່ຜູ້ສາວ? ຜູ້ສາວນັ້ນຢູ່ສາລະວັນ. ປາດໂທ້ ແຕ່ຄຸຍກັນຊື່ໆບໍ່ດຽວນີ້ ຫຼືວ່າຈັ່ງໃດ? ບໍ່ຮູ້ນຳ. ຜູ້ສາວຢູ່ທາງໜຶ່ງ ຜູ້ບ່າວຢູ່ທາງໜຶ່ງ. ແຕ່ວ່າເຈົ້າ ແຕ່ລາວເອງກໍຍອມຮັບວ່າລາວຫຼິ້ນຜູ້ສາວ. ໂດຍ. ຍອມຮັບ ແຕ່ວ່າໃຫ້ຢ່າບໍ່ຢ່າ? ບໍ່. ມັນເວົ້າບໍ່ໄດ້ເດ້ບາດນີ້ ເພາະວ່າຜູ້ນີ້ກໍຍັງບໍ່ໄດ້ແຕ່ງງານກັນ ຍັງບໍ່ໄດ້ຈົດທະບຽນອີ່ຫຍັງກັນຈັກຢ່າງ ຍັງ ແຄ່ໄປຢູ່ນຳກັນຊື່ໆ. ໂດຍ. ຜູກແຂນໃຫ້ຜູ້ໃຫຍ່ເຖົ້າແກ່ຫຍັງເພິ່ນຮູ້ກັນ ແລ້ວກໍໄປຢູ່ນຳກັນ. ໂດຍ. ແລ້ວບັດມັນນີ້ມັນບໍ່ມີຫຍັງເດ້ ເຮົາຊິຮຽກຮ້ອງເອົາຫຍັງກໍບໍ່ໄດ້ບາດ ມັນບໍ່ມີຫຼັກຖານພະຍານອີ່ຫຍັງ ກໍຢ່າແລ້ວເນາະ. ໂດຍ. ອົດເອົາ ທຳໃຈໄດ້ແດ່ຢູ່ບໍ່? ທຳໃຈໄດ້ຢູ່. ເອີຍ ກໍວ່າ ພີ່ນ້ອງເອີຍ ໄດ້ເງິນ ມີເງິນຢູ່ 200,000 ວ່າຊັ້ນດອກ. ໄປເຫັນກັນຢູ່ໃສຜູ້ບ່າວຕະກີ້? ບໍ່ໄດ້ລົມດົນ. ລົມມື້ດຽວ. ລົມມື້ດຽວ? ໂດຍ. ໄປຢູ່ນຳກັນເລີຍ? ໂດຍ. ໂອ້ຍເນາະ ແນວນັ້ນແລ້ວໃຈຮ້ອນໂພດ. ໄປລົມກັນຢູ່ໃສ? ລົມກັນຢູ່ໃສ? ເພິ່ນກໍຢູ່ສະຫວັນ. ຜົວກໍຢູ່ສະຫວັນ ຂ້ອຍກໍຢູ່ບ້ານ. ໂທກັນທາງໂທລະສັບ. ໂດຍ. ແລ້ວໃຜໄປຫາໃຜບັດນີ້? ຜົວມາຫາ. ຜົວເຈົ້າມາຫາ. ໂດຍ. ແລ້ວກໍມາຢູ່ນຳກັນເລີຍ? ມາຫຼິ້ນນຳຢູ່ໃນຕຽງ. ລາວກໍຢູ່ສົດແຈ້ງ. ແລ້ວກໍບໍ່ເມືອເລີຍ? ໂດຍ. ໂອ້ຍເນາະ ພີ່ນ້ອງເອີຍ ໃຈຮ້ອນໂພດ ມັນຈັ່ງຊີ້ແຫຼະ ບໍ່ທັນເບິ່ງຈິດໃຈ ບໍ່ທັນຮູ້ກັນຊ້ຳ ວ່າເປັນຄົນຈັ່ງໃດແບບໃດຫັ້ນນະ. ໜ້າກໍ 16 ປີຕິ. ເຈົ້າໄດ້ຮ່ຳໄດ້ຮຽນບໍ່? ໄດ້ຮຽນ. ຮຽນຮອດໃສ? ປ.5. ຮຽນຮອດ ປ.5. ໂດຍ. ອ່ານໄດ້ຂຽນອອກຢູ່? ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ຕອນນີ້ຫັ້ນເຈົ້າຢາກມີງານເຮັດ? ໂດຍ. ມີຫຍັງກະເຮັດ? ງານຫຍັງກະເຮັດ. ແຕ່ວ່າຂໍຢູ່ໃນບ້ານເຮົາບໍ່ ຫຼືວ່າຢູ່ໄທກໍໄດ້ ຢູ່ໃສກໍໄດ້? ຢູ່ແຖວລາວນີ້ກໍໄດ້. ໂອເຄ ໂອເຄ. ວ່າຊິລົງໄປໄທກໍບໍ່ມີປຶ້ມໃບສຳມະໂນ. ບໍ່ມີພາສະປອດ. ໂດຍ. ໂອເຄ ໂອເຄ ເນາະ ຈັກແນວຊິວ່ານຳ ກະຢູ່ນີ້ໄປກ່ອນ ຢູ່ນຳສາວແຕວນີ້ແຫຼະໄປກ່ອນ ວ່າຢ່າງໜ້ອຍກໍຍັງມີໝ່ອງນອນນະ. ກໍສອງຫ້ອງເດ້ ເຈົ້າກໍນອນຕ່າງຫາກແລ້ວຫວາ? ໂດຍ. ມີຫ້ອງຕ່າງຫາກຢູ່. ພີ່ນ້ອງເອີຍ ແລ້ວບັດນີ້ຫັ້ນເມືອພຸ້ນກະຕ້ອງເຮັດຮີດອີກ. ໂດຍ. ເພາະວ່າເຈົ້າອອກຈາກບ້ານແລ້ວ. ໂດຍ. ຕ້ອງມີເຮັດຮີດໃຫ້ ມີເພິ່ນງົວໃຫ້ເຂົາກິນ ຈ້ຳຮີດຂຶ້ນ. ເຮົາອອກຈາກບ້ານໄປແລ້ວ ເຮົາຊິກັບມາແລ້ວຕ້ອງມາຈ້ຳຮີດຈ້ຳຄອງອີກ. ໂດຍ. ຄ້າຍໆນ້ອງແຕຫັ້ນແຫຼະ ບ່າວລີເຄີຍໄປຕອນນັ້ນກໍເພິ່ນເວົ້າກໍຕ້ອງແບບນີ້ ຮີດຄອງນະ ຮີດຄອງປະເພນີ ເພິ່ນກໍຕ້ອງເຮັດຈ້ຳຜີຈ້ຳສາງອີ່ຫຍັງ ເພິ່ນກໍວ່າໄປດອກ. ພໍ່ຕູ້ອັນນີ້ນີ້ແມ່ນພໍ່ເຈົ້າແທ້ໆເນາະ? ໂດຍ. ແລະແມ່ເຈົ້ານັ້ນຕາຍ? ຕາຍ. ເພິ່ນຕາຍ. ຄືພໍ່ສາວແຕວນີ້ແຫຼະ ພີ່ນ້ອງ ພໍ່ນ້າລາວນີ້. ທາງນ້ອງເພິ່ນນີ້ເປັນລູກຄົນລະແມ່ເນາະ? ຄົນລະພໍ່. ຄົນລະພໍ່ບໍ່? ໂດຍ. ໂອເຄ ເຈົ້າຫັ້ນລູກພໍ່ກັບຜູ້ນີ້. ໂດຍ. ແຕ່ວ່າສາວແຕວຫັ້ນກະລູກອີກພໍ່ໜຶ່ງ ແຕ່ວ່າແມ່ດຽວ. ໂດຍ. ເຈົ້າລູກແມ່ດຽວບໍ່ກັບສາວແຕວນີ້? ແມ່ດຽວ. ແມ່ດຽວ ແຕ່ວ່າຄົນລະພໍ່. ໂດຍ. ໂອເຄ ເວົ້າງ່າຍໆກໍແມ່ລາວນີ້ໄດ້ຜົວສອງຄົນເນາະ ແມ່ເຈົ້າຫັ້ນ ໄດ້ສອງ ແມ່ດຽວ ແຕ່ພໍ່ນັ້ນສາມພໍ່ ສາມຄົນ ລາວໄດ້ຜົວສາມຄົນພຸ້ນ. ໂດຍ. ນ້ອງຕົວນັ້ນເດ້ ນ້ອງສຸດໃຈເດ້ ນ້ອງສຸດໃຈຫັ້ນເປັນພໍ່ດຽວກັບຜູ້ນີ້ບໍ່? ໂດຍ. ແຕ່ກ່ອນເຈົ້າຢູ່ບ້ານດົງກຶມພຸ້ນ ເຈົ້າຢູ່ກັບໃຜ? ຢູ່ນຳປ້ານຳລຸງ. ເຮືອນເອງກໍບໍ່ໄດ້ມີຢູ່ພຸ້ນກໍໄດ້? ບໍ່ມີ. ເວົ້າງ່າຍໆ ມີຫຍັງແດ່ເປັນຂອງເຈົ້າເອງຕອນນີ້? ບໍ່ມີ. ບໍ່ມີຫຍັງເລີຍ. ໂດຍ. ຕາຍ ພີ່ນ້ອງເອີຍ. ໂອເຄ ອ້າຍກໍຊິຖາມເຈົ້າຄ່າວໆປະມານນີ້ແຫຼະ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ຍັງ. ຍັງບໍ່ທັນກິນຊ້ຳ. ໂດຍ. ເອົ້າ ຄືບໍ່ກິນແດ່? ຫາກະຕື່ນແຕ່ນອນ. ບັດນີ້ເອື້ອຍປຸກວ່າ. ໂອເຄ ບໍ່ສະບາຍບໍ່ ຫຼືຕັ້ງນອນ ມັນເມື່ອຍ? ບໍ່ເຄີຍນອນເວັນນັ້ນ ຢາກນອນ. ກະນີ້ແຫຼະ ມາຊ່ອຍເອື້ອຍປູກຜັກປູກຫຍ້ານີ້ກ່ອນ ຢູ່ບ້ານນີ້ແຫຼະ ໄດ້ຢູ່ດອກ. ສາມຄືນບໍ່? ຈັກຄືນລະມາຢູ່ນີ້? ສາມ. ສາມຄືນແລ້ວເນາະ. ໂອເຄ ໂອເຄ ເອົາ ອ້າຍມີທີ່ອ້າຍຊິໄປເຮັດວຽກປະກ່ອນເດີ. ໂດຍ. ອ້າຍຊິເອົາເງິນໄວ້ໃຫ້ເຈົ້າ ພໍໄດ້ຊື້ຢາກຊື້ກິນເດີ ແລ້ວແຕ່ເຈົ້າຊິຊື້ຫຍັງເດີນ້ອງເດີ. ຂອບໃຈ. ຂອບໃຈຫຼາຍໆ ບໍ່ເປັນຫຍັງ. ແລະຊິມາຢ້ຽມໃໝ່ດອກ ຄັນມີໂອກາດເດີ. ໂດຍ. ພາໄປວຽກປະກ່ອນ ພີ່ນ້ອງເອີຍ. ໂອ້ຍ ຈັ່ງວ່າກັນ ສູ້ໆເດີ. ໂດຍ. ມາເອົາໄມ້ໃຫ້ອ້າຍກ່ອນ ໄມ້ ໄປປະກ່ອນ. ກ່ອງເອົາໄວ້ໃຫ້ຂ້ອຍແລ້ວບໍ່? ໂອເຄ ໂອເຄ ໄປປະກ່ອນ. ກ່ອງປິດສະໜາ ພີ່ນ້ອງເອີຍ. ປະ ໂອເຄ ບໍລີຂໍໂຕເດີນທາງ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຂໍມົກຂອບໃຈ ຂອບບຸນຂອບຄຸນຫຼາຍໆ ແມ່ໃຈດີຢູ່ທາງຝັ່ງໄທ ເພິ່ນຝາກເຄື່ອງຂອງມາໃຫ້ສາວແຕວ ບໍລີກໍແວະເອົາມາໃຫ້ ແລ້ວກະໄດ້ມາຄຸຍກັບນ້ອງສາວລາວ ກະ ໂອ້ ກະບາບຢູ່ ຜົວຕິດສາວ ອັນນີ້ກະຫອບເຂົ້າຫອບຂອງມາຢູ່ນຳເອື້ອຍເນາະ. ຈັກຊິວ່າຈັ່ງໃດ. ເອົາ ໃຫ້ແມ່ຢູ່ດີມີແຮງເດີ ແມ່ໃຈດີທາງຝັ່ງໄທ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ເຮັງໆປັງໆ ສາທຸ. ໄປກ່ອນ ບາຍບາຍ ເຈີກັນໃໝ່ພີ່ນ້ອງ ໂດຍ.